ເລື່ອງລາວຂອງລາວນີ້ກະພໍ່ນັ້ນຫາກະເສຍວ່າຊັ້ນຊະເນາະ ແລ້ວກະຢູ່ກັບແມ່ແລະນ້ອງ ຂໍເຂົ້າຂໍນ້ຳກິນວ່າຊັ້ນ ພີ່ນ້ອງເອີຍ ຂາດເສົາຫຼັກເສົາແຫຼ່ງເນາະ ກະຖືວ່າເປັນນ້ອງທີ່ວ່າເປັນເສົາຫຼັກເສົາແຫຼ່ງຄອບຄົວກໍວ່າແມ່ນວ່າຊັ້ນຊະ ພີ່ນ້ອງ. ເອົ້າເນາະ ກະມື້ນີ້ມາທັກມາຖາມເບິ່ງຕື່ມເຕີມອີກກ່ອນ ພີ່ນ້ອງເອີຍເນາະ ເປັນຈັ່ງໃດ. ໂອ້ຍ ມາພ້ອມຟ້າພ້ອມຝົນ ກະຊິມືດໆນີ້ເດີ ພີ່ນ້ອງເດີເນາະ. ຂໍອະນຸຍາດຂຶ້ນເຮືອນເດີອີ່ຫຼ້າ. ຢູ່ໄຜເຈົ້າບໍ່ນີ້? ໂອ້ ໂທ້ ອັນນີ້ບ່າວບຸນເພິ່ນຊື້ມາໃຫ້ເມື່ອກີ້ນີ້ເນາະ. ອັນນີ້ໝຸ້ງຈູໄຟ ເວລາເຈົ້າໜຶ້ງເຂົ້າໜຶ້ງນ້ຳກໍໜຶ້ງຢູ່ນີ້ບໍ່ລູກຫຼ້າ? ໂດຍ. ໂອ້ ມັນກໍມີປະຕູນັ້ນອອກອີກບໍ່ທາງນັ້ນ? ມີ. ແບບວ່າເຮົາເປີດຫັ້ນກໍໄດ້ເນາະ? ໂດຍ. ໂອ້ ຂໍອະນຸຍາດອັນຍ່າງໄປເບິ່ງໄດ້ບໍ່? ໄດ້ ໄດ້ເນາະ. ອຸ້ຍ ມັນບໍ່ຫັກບໍ່ນີ້ພີ່ນ້ອງ? ອຸ້ຍ ອຸ້ຍ ຊົງຊິຫັກແທ້ເນາະ. ຂໍອະນຸຍາດເດີ ເບິ່ງພັງນີ້ແດ່. ອັນນີ້ກໍຄອຍທາງທາງນີ້ກໍໄດ້ນີ້ພີ່ນ້ອງເອີຍ ສະລຸພີ້ເລີຍ. ປຶບ ອັນຍັງເທົ່ານີ້ເນາະ ໃນຄອບຄົວເຈົ້າເນາະ. ໂອ້ ຍັງປະມານບໍ່ຮອດ 20 ໂລຊ້ຳພີ່ນ້ອງເອີຍ ປະມານອັນ 10 ໂລເນາະ. ຖ້າມັນເບິດນີ້ຊິໄປເຮັດແນວໃດລູກຫຼ້າບາດນີ້? ໄປຂໍທາງເພື່ອນ. ໄປຂໍ? ໂດຍ. ເອົາ ຟ້າວໆຊະພີ່ນ້ອງເອີຍເນາະ. ເອົາໃຫ້ເຈົ້າແກັດໜຶ່ງເລີຍເດີອີ່ຫຼ້າເດີ. ເອົາໄວ້ກິນເດີ ເອົາໄວ້ກິນມື້ແລງ. ເອົາ ອຸ້ມເອົາ ອຸ້ມເອົາ. ແລ້ວກະເບິ່ງຂະໜົມ. ໂອ້ຍ ພີ່ນ້ອງເອີຍ ສົ້ງເສື້ອປຽກເບິດແລ້ວທາງນີ້. ປຶບ ເອົາ ນີ້ຂະໜົມເດີລູກຫຼ້າເດີ ເອົາເມືອສູ່ນ້ອງກິນມື້ແລງເດີເນາະ. ເນາະ ເອົາ ເປັນຄົນຮູ້ຜູ້ດີເດີເນາະ ສູ້ຕໍ່ໄປດີຫຼ້າ. ມື້ໜ້າມື້ໃນລະບ່າວຊິເຂົ້າມາຫາເຈົ້າໃໝ່ເດີ. ໂດຍ ພີ່ນ້ອງເອີຍເນາະ. ໄປ ບັດນີ້ຂຶ້ນເຮືອນ. ດຽວບໍ່ສະບາຍເດ້ເນາະ. ໄປ ມື້ໜ້າຊິມາຢ້ຽມໃໝ່ເດີລູກຫຼ້າເດີ. ໄປ ຂຶ້ນໄວ ຂຶ້ນໄວ ຍ່າງໄວໆ. ອັນນີ້ແມ່ເນາະ. ອັນ ຂໍໂທດແມ່ ອັນເຈົ້າຊື່ຫຍັງ? ຊື່ເຈົ້າ? ດວງ. ຊື່ເອື້ອຍດວງເນາະ. ໂອ້ ຈັກປີແລ້ວນີ້ ຈັກປີແລ້ວ? ເບິ່ນ 36. 36. ໂອ້ ອາຍຸ 36 ປີ ລູກຫົກຄົນເນາະ. ເນາະ ຕັດພາບບັນຍາກາດ ຄຶ້ມຟ້າຄຶ້ມຝົນ ພີ່ນ້ອງເອີຍເນາະ. ສຽງຟ້າດັນສະໜັ່ນຫວັ່ນໄຫວ ຕະລຶງປຶ້ງຕັ້ງຢູ່ ພີ່ນ້ອງເອີຍເນາະ. ເປັນຄູຂະນົວຂະນົວມາແລ້ວ ຟ້າຝົນ ພີ່ນ້ອງເອີຍ. ຍາມນີ້ກະເຂົ້າສູ່ລະດູຝົນໄດ້ ພີ່ນ້ອງເອີຍເນາະ. ຟ້າຮ້ອງຕຶ້ງ ພູກະດຶງສາມຫ່ານພະນະຊັ້ນແລ້ວ ພີ່ນ້ອງເນາະ. ຢ້ານຟ້າຢ້ານຝົນ ບໍ່ຈັນກໍໄດ້ ເວົ້າຜິດເວົ້າຖືກເດີ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເນາະ ກະພົບພໍ້ກັນກັບຊ່ອງຂອງເຈຈັນ ກັບບ່າວຈັນຄືເກົ່າ ພີ່ນ້ອງເອີຍ. ມື້ນີ້ເນາະ ພໍ້ກັນມື້ນີ້ ທາງບ່າວຈັນພາພີ່ພານ້ອງເຂົ້າມາພີ້ ພີ່ນ້ອງເອີຍ ບ້ານອາດອນເນາະ ເມືອງເຊໂປນ ພີ່ນ້ອງເອີຍ ແຂວງສະຫວັນນະເຂດເດີເນາະ. ພໍ້ກັນມື້ນີ້ ພີ່ນ້ອງ ທາງບ່າວຈັນກະເຂົ້າມາຫານ້ອງນ້ອຍຄົນໜຶ່ງເນາະ ນ້ອງນ້ອຍລາລາ ວ່າຊັ້ນຊະ ພີ່ນ້ອງເອີຍເນາະ. ນ້ອງນ້ອຍລາລາ ທີ່ຊ່ອງບ່າວຊຽງເພິ່ນມາຖ່າຍມາທຳເນາະ ແລ້ວກະມີທາງຜູ້ໃຫຍ່ໃຈດີ ພີ່ນ້ອງເອີຍ ມອບໝາຍໃຫ້ທາງບ່າວບຸນເນາະ ເພິ່ນມາເປັນສະພານບຸນໃຫ້ເນາະ ມອບເຂົ້າຂອງເບື້ອງຕົ້ນ ຊ່ອຍທາງຄອບຄົວຂອງນ້ອງເພິ່ນ ວ່າຊັ້ນຊະ ພີ່ນ້ອງເນາະ. ຈັ່ງໃດກະຂໍສະແດງຄວາມຍິນດີ ແລະ ດີໃຈ ແລ້ວກະພ້ອມເຂົ້າໄປທັກໄປຖາມ ທຳຄວາມຮູ້ຈັກກັນກັບນ້ອງລາລາ ນ້ອງນ້ອຍລາລາກັນເລີຍ ພີ່ນ້ອງເອີຍເນາະ. ກະກ່ອນອື່ນເດີ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ ເຈີກັນຄືເກົ່າພີ່ນ້ອງກັບບ່າວຈັນເນາະ. ພໍ້ກັນມື້ນີ້ ທາງບ່າວຈັນກັບພີ້ແຫຼະພີ່ນ້ອງເອີຍເນາະ ພີ້ພາມາເບິ່ງພູເບິ່ງຜາເບິ່ງງົວເບິ່ງຄວາຍພີ່ນ້ອງເອີຍເນາະ. ຖືວ່າບັນຍາກາດດີໆ ພີ່ນ້ອງເອີຍ ຂຽວສະອຸສະອຸ່ມເນາະ ຕົ້ນຫຍ້າຕົ້ນຕອງ ມອງແລ້ວກໍ ໂອ້ຍ ພີ່ນ້ອງເອີຍ ສະອາດສະອ້າງ. ແຕ່ວ່າເນາະ ມີບ້ານເຮືອນຊານເພິ່ນກໍຫຼັງປລອກປອກແປກ ພີ່ນ້ອງເອີຍ ຫຼັງນ້ອຍໆເນາະ ຢູ່ຕາມດິນກິນຕາມຫຍ້າ ເພິ່ງພາອາໄສທຳມະຊາດວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ຍ ຈັ່ງໃດກໍເບິ່ງຊົມ ທຳຄວາມຮູ້ຈັກກັບຄອບຄົວນີ້ກັນອີກຮອບໜຶ່ງ ນ້ອງນ້ອຍລາລາ ພີ່ນ້ອງເນາະ. ໄປ ເອົ້າ ພີ່ນ້ອງເອີຍ ບັນຍາກາດງາມໆ ສວຍໆ ເມື່ອກີ້ນີ້ຟ້າຝົນມາແລ້ວ ບັດທີນີ້ພີ່ນ້ອງເອີຍ ພາຍຸເຂົ້າ ພາຍຸເຂົ້າ ເກັບມ່ວງສຸກກໍຂ້ອຍ ເຮີ້ຍ ໂອ້ໂທ້ ມ່ວງສຸກ ມ່ວງສຸກ. ໂອ້ ເຮືອນນ້ອງເພິ່ນກໍມີຕົ້ນໝາກມ່ວງບັກໃຫຍ່ ພີ່ນ້ອງເອີຍເນາະ ຢູ່ໜ້າບ້ານ. ທາງວ່າເພິ່ນກໍຈ້ອງກິນຢ່າງດຽວ. ສະບາຍດີພີ່ນ້ອງເນາະ. ເອົ້າ ໂອ້ໂທ້ ມ່ວງສຸກ ເຮັດຝົນກໍມາບາດນີ້ພີ່ນ້ອງເອີຍ. ເອົາ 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 ເຂົ້າຊົນຟ້າຊົນຝົນນຳນ້ອງເພິ່ນກ່ອນ. ໄປ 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 ຈຸ ຈຸ ຈຸໃນ ຈຸໃນ ຈຸດົງ ຈຸດົງ. ໂອ້ໂທ້ ພີ່ນ້ອງເອີຍ ຝົນ ຝົນ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ມື້ນີ້ພາຍຸຖະຫຼົ່ມບ້ານອາດອນເດີພີ່ນ້ອງເດີ. ຕອນນີ້ທາງພວກເຮົາເຂົ້າມາຮອດຈອດເຖິງຄອບຄົວຂອງນ້ອງເພິ່ນ ແລ້ວກະພົບພໍ້ກັບຝົນພີ່ນ້ອງເອີຍເນາະ ຟ້າລົງຝົນຕົກມື້ນີ້. ເອົາ ກະຂໍໃຫ້ຕະຫຼອດປອດໄພພີ່ນ້ອງເອີຍເນາະ ບໍ່ກ້າເຂົ້າຕົ້ນໄມ້ໃຫຍ່. ເອົາ ດຽວເຂົ້າໄປດີ້ຢູ່ໃນລົດກ່ອນ ໃຫ້ເພິ່ນແລ້ວກ່ອນ ທາງບ່າວບຸນບ່າວເຜິ້ງເພິ່ນເນາະ. ເນາະ ໂອ້ຍ ຝົນຕົກພີ່ນ້ອງເອີຍ ຟ້າຮ້ອງສະໜັ່ນຫວັ່ນໄຫວເນາະ. ຖອຍລົດອອກໄກຈາກຕົ້ນໄມ້ກ່ອນ. ຕົ້ນໝາກພ້າວພີ່ນ້ອງເອີຍເນາະ ສູງເອີ້ນເທີນຢູ່ໜ້າເຮືອນລາວ ແລ້ວກະຕົ້ນໝາກມ່ວງກະສໍພີ່ນ້ອງເອີຍເນາະ ຕົ້ນບັກໃຫຍ່ພີ່ນ້ອງເອີຍ. ເພິ່ນກະເຄີຍຢູ່ມາແບບນີ້ຫຼາຍປີແລ້ວແຫຼະເນາະພີ່ນ້ອງເນາະ ບໍ່ມີບັນຫາຫຍັງວ່າຊັ້ນພີ່ນ້ອງ. ເຮົາຢ້ານເດ້ ເຮົາເດ້. ອຸ້ຍ ຟ້າເຫຼື້ອມພີ່ນ້ອງເອີຍ. ໂທ້ ເອົາໃຫ້ເພິ່ນແລ້ວແປັບໜຶ່ງ ວ່າຈັນຊິຂຶ້ນໄປທັກໄປຖາມເບິ່ງເພີ່ມເຕີມອີກເນາະ. ຝົນຕົກເດີພີ່ນ້ອງເອີຍ ຝັ່ງລາວເຮົາ. ເຮັດ ພີ່ນ້ອງເນາະ ມາພ້ອມຟ້າພ້ອມຝົນແດ່ມື້ນີ້ກໍໄດ້. ເປີດ ສຽງຟ້າລັ່ນສະໜັ່ນຫວັ່ນໄຫວ. ໂອ້ຍ ພ້າວເຫົ່າມັນບໍ່ຕົກລົງມາໃສ່ຫົວບໍ່ນໍນີ້ເນາະ. ໂທ້ ເອົາ ພີ່ນ້ອງເອີຍ ໄປເນາະ ຂຶ້ນມາຢ້ຽມມາຢາມຖາມຂ່າວເບິ່ງເຮືອນຊານນ້ອງເພິ່ນສາກ່ອນເນາະ. ເປັນຈັ່ງໃດ ຢູ່ກັນແນວໃດພີ່ນ້ອງເອີຍ ຢູ່ກັນຈັກຄົນບ້ານຫຼັງນີ້ເນາະ. ກະຮູ້ພໍຄ່າວໆ ພີ່ນ້ອງເອີຍເນາະ ເລື່ອງລາວຂອງລາວນີ້ກະ ພໍ່ນັ້ນຫາກະເສຍວ່າຊັ້ນຊະເນາະ ແລ້ວກະຢູ່ກັບແມ່ ແລະ ນ້ອງ ຂໍເຂົ້າຂໍນ້ຳກິນວ່າຊັ້ນພີ່ນ້ອງເອີຍ ຂາດເສົາຫຼັກເສົາແຫຼ່ງເນາະ. ກະຖືວ່າເປັນນ້ອງທີ່ວ່າເປັນເສົາຫຼັກເສົາແຫຼ່ງຄອບຄົວກໍວ່າແມ່ນວ່າຊັ້ນຊະພີ່ນ້ອງ. ເອົ້າເນາະ ກະມື້ນີ້ມາທັກມາຖາມເບິ່ງຕື່ມເຕີມອີກກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດ. ໂອ້ຍ ມາພ້ອມຟ້າພ້ອມຝົນ ກະຊິມືດໆນີ້ເດີພີ່ນ້ອງເດີເນາະ. ຂໍອະນຸຍາດຂຶ້ນເຮືອນເດີອີ່ຫຼ້າ. ໂອ້ຍ ໂອ້ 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 ມັນຊິບໍ່ຫັກບໍ່ນໍນີ້ເນາະ. ຊານເຮົາຊິບໍ່ຫັກບໍ່ພີ່ນ້ອງເອີຍ. ເຮັດ ເນາະ ວິວທິວທັດທຳມະຊາດຂະໜາດພີ່ນ້ອງເອີຍ. ໂອ້ ຝົນໂປຍປາຍມື້ນີ້ເນາະ. ໂອ້ຍ ຍາມຟ້າຍາມລົມຍາມຝົນກໍມັນກໍຊິປຽກເບິດແລ້ວເຮືອນຊານລາວນີ້ເນາະ. ເອີຍ ຂໍອະນຸຍາດເຂົ້າເຮືອນນີ້ເດີ. ໂທ້ ພີ່ນ້ອງເອີຍເນາະ. ໂອ້ຍ ພາກັນນັ່ງຊອຍລອຍຢູ່ ມອງຫູຊ້າຍທະລຸຫູຂວາ ພີ່ນ້ອງເອີຍ ເຮືອນລາວກໍໄດ້ເນາະ. ເອົາ ຝົນຖືກແລ້ວພີ່ນ້ອງເອີຍເນາະ ຂໍອະນຸຍາດເຊັດຝົນກ່ອນເດີ. ໂທ້ ນີ້ສະພາບເຮືອນຊານລາວພີ່ນ້ອງເອີຍ ຍາມຟ້າຍາມຝົນປຽກເບິດໄດ໋ນີ້ເນາະແມ່ເນາະ. ໂອ້ ກ່ອນອື່ນສະບາຍດີເນາະ. ສະບາຍດີ. ສະບາຍດີ ທາງນ້ອງຫຍັງເກາະ ຊື່ເຈົ້າອີ່ຫຼ້າ? ຊື່ນາງລາລາ. ນາງລາລາ. ໂດຍ. ລາລາ ຫຼືວ່າລາລາ? ນາງດາດາ. ດາດ້າເນາະ. ໂດຍ. ໂອ້ ນຶກວ່ານາງລາລ່ານ້ອຍເນາະ ບໍ່ແມ່ນ. ຊື່ນ້ອງນ້ອຍລາລ່າໄດ້ກັນເນາະ. ໂດຍ. ເອີ້ນຊີ້ກໍໄດ້ບໍ່? ໂດຍ. ນ້ອງນ້ອຍລາລ່າເນາະ. ໂດຍ. ພີ່ນ້ອງເອີຍເນາະ ອັນນີ້ແມ່ເຈົ້າບໍ່? ໂດຍ. ຜ້າຫ້ອງ ຜ້າຫ້ອງ ຜ້າດັງໂອ້ຍ ບາດນີ້ ອ້າຍເນາະ. ໂຕເນາະ ມາເມື່ອກີ້ນີ້ຄືບໍ່ເຫັນເຈົ້າອີກລະ? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂດຍ. ໂອ້ ໄດ້ຫຼາຍບໍ່ ໄດ້ຫຼາຍບໍ່? ເອີຍ ໃສ ເອົາມາໃຫ້ລາວເບົາເບິ່ງຢູ່ຫັ້ນ ພີ່ນ້ອງເອີຍເນາະ. ໂອ້ ອັນນີ້ບໍ່? ໂດຍ. ໂອ້ ພີ່ນ້ອງເອີຍ ໄດ້ໜໍ່ໄມ້. ຊິເອົາໄປຂາຍບໍ່ນີ້ ຫຼືເອົາໄປກິນ? ເອົາໄປກິນ. ໂອ້ ຊິແກງກິນແລງມື້ແລງ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເຈົ້າໄປຫາຜູ້ດຽວເຈົ້າບໍ່? ໄປຫາກັບໝູ່. ໂອ້ ໝູ່ຫຼາຍຄົນໄປຫາ ແລ້ວກໍ ອັນນີ້ເປັນຂອງເຈົ້າຜູ້ດຽວນີ້ເນາະ. ໂດຍ. ໂອ້ ຫາກິນໝານເດ້ນີ້ເນາະ. ພີ່ນ້ອງເອີຍ ເອົາ ທຳຄວາມຮູ້ຈັກກັນສາກ່ອນ ພີ່ນ້ອງເອີຍເນາະ. ມື້ນີ້ມາກໍຍັງບໍ່ທັນຮູ້ຈັກກັນ ເຄີຍເຫັນລາວເບົາຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ເນາະ ມື້ກ່ອນທາງບ່າວຊຽງເພິ່ນເຂົ້າມາຫາເນາະ. ໂດຍ. ແມ່ນບໍ່? ເພິ່ນມາພໍ້ເຈົ້າໄດ້ແນວໃດລູກຫຼ້າ? ລາວມາພໍ້ເຈົ້າໃນໃສທຳອິດເລີຍ? ໝູ່ ຢູ່ໃນເຮືອນນີ້. ໂດຍ. ພີ່ນ້ອງເອີຍເນາະ ອັນລາວເບົາຊື່ບ່າວຈັນເດີ. ໂດຍ. ເຈົ້າຊື່ນ້ອງລາລ່າເນາະ. ໂດຍ. ຈັກປີແລ້ວອີນາງ? 13. 13 ປີ. ເປັນລູກກົກເຈົ້າບໍ່? ເປັນຄົນທີສາມ. ແລ້ວອັນເພິ່ນຟັງພາສາລາວບໍ່ເຂົ້າໃຈບໍ່? ໂດຍ. ອໍ ເປັນຄົນທີສາມເຈົ້າເນາະ. ໂດຍ. ທັງເບິດເລີຍ ອ້າຍເອີຍນ້ອງເຈົ້າຈັກຄົນນີ້ລະ? ນ້ອງສອງຄົນ. ອ້າຍສາມຄົນ. ຫ້າ ຫົກ ທັງເຈົ້າເນາະ. ໂດຍ. ອໍ ຫົກຄົນ ອ້າຍເອີຍນ້ອງເຈົ້າເນາະ. ໂດຍ. ອັນນີ້ແມ່ເນາະ ອັນ ຂໍໂທດແມ່ ອັນເຈົ້າຊື່ຫຍັງ? ຊື່ເຈົ້າ? ດວງ. ຊື່ເອື້ອຍດວງເນາະ. ໂອ້ ຈັກປີແລ້ວນີ້ ຈັກປີແລ້ວ? ເບິ່ນ 36. 36. ໂອ້ ອາຍຸ 36 ປີ ລູກຫົກຄົນເນາະ. ໄປທາງໃດເບິດເດຊັ້ນ ລູກແຕ່ລະຄົນໄປໃສເບິດເລີຍ? ໄປຫຼິ້ນ. ໄປຫຼິ້ນເບິດແລ້ວ. ໂອ້ ອ້າຍກໍຍັງບໍ່ທັນມີເມຍບໍ່? ບໍ່. ຢູ່ນຳກັນນີ້ບໍ່? ແຕ່ລະອັນ ຄ່ຳມາແລ້ວກໍມານອນນຳກັນນີ້ບໍ່? ໂດຍ. ໂຕ ພີ່ນ້ອງເອີຍ ເປັນຜຽກເລີຍ ຍາວຮອດພີ້ເລີຍເນາະ. ບໍ່ມີຫ້ອງກັ້ນຫ້ອງຫຍັງເລີຍບໍ່ນີ້? ນອນແບບຊີ້ເລີຍກາງຄືນກໍໄດ້. ໂດຍ. ໂຕ ໂອ້ຍ ພີ່ນ້ອງເອີຍເນາະ ມີສາດ ໜຶ່ງ ສອງ ສາມ ສີ່ຜືນ ຜ້າຫົ່ມ ມັນພໍກັນຢູ່ບໍ່ລູກຫຼ້າ ຜ້າຫົ່ມເຈົ້າ? ສີ່. ຜ້າຫົ່ມສີ່. ໂດຍ. ອາໄສແບບວ່າຫົ່ມນຳກັນເອົາເນາະ. ໂດຍ. ໂຕ ເອົ້າ ຂໍໂທດຂໍອະໄພຊະເນາະ ພີ່ນ້ອງເນາະ. ອັນ ເຫັນແຕ່ທາງແມ່ ພໍ່ເຈົ້າໄດ້ໃສອີ່ຫຼ້າ? ເສຍແລ້ວ. ເສຍແລ້ວ. ໂດຍ. ອໍ ໂອ້ຍ ຂໍໂທດເດີເນາະ ອັນທີ່ຖາມຫາເນາະ. ອັນ ເພິ່ນເສຍແຕ່ດົນແລ້ວບໍ່ລູກຫຼ້າ? 2 ປີແລ້ວ. ໄດ້ 2 ປີແລ້ວ. ໂດຍ. ອໍ ເພິ່ນເປັນໂລກຫຍັງເພິ່ນເສຍໄປລູກຫຼ້າ? ເຈັບຂາ. ເຈັບຂາ. ໂດຍ. ອໍ ມັນເປັນບວມ. ຂາບວມເນາະ ເຈັບຂາເນາະ. ໂດຍ. ແຕ່ວ່າແມ່ເຈົ້າກໍຍັງບໍ່ທັນໄດ້ເອົາຜູ້ໃໝ່ເນາະ. ຢູ່ນຳລູກເນາະ. ພີ່ນ້ອງເອີຍ ທີ່ນອນໝອນມຸ້ງເພິ່ນກໍບໍ່ເຫັນຫຍັງເລີຍ ພີ່ນ້ອງເອີຍເນາະ ແປນຈ່າງປ່າງຢູ່. ຍາມຟ້າຍາມຝົນຕົກມັນບໍ່ປຽກເບິດບໍ່ນີ້ແມ່? ຮະ? ປຽກເບິດ. ປຽກເບິດແລ້ວນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ເຫັນບໍ່? ນີ້ວິວ ແຕ່ວ່າວິວເຮືອນລາວນີ້ງາມເດ້ພີ່ນ້ອງເອີຍເນາະ. ໂຜຫົວອອກມາແບບນີ້ກໍເຫັນເຮືອນ ເຫັນບ້ານ ພີ່ນ້ອງເອີຍເນາະ. ໂອ້ຍ ອັນນີ້ເປັນເຮືອນເຈົ້າເນາະອີ່ຫຼ້າ? ໂດຍ. ເຮືອນກົກເຮືອນເຄົ້າເລີຍບໍ່? ຢູ່ຈັກປີແລ້ວແມ່ ຢູ່ເຮືອນຫຼັງນີ້? ເຮັດມານີ້ຈັກປີແລ້ວເຮືອນ? ຈັກປີກໍລາວວ່າ? 7 ກະໝໍ 10 ປີແລ້ວ. ໂທ້ ຕັ້ງແຕ່ລູກຜົວພາເຮັດພຸ້ນແຫຼະເນາະ. ຂໍໂທດເດີ ອັນ ເຈົ້າກໍເປັນຄົນບ້ານນີ້ເລີຍບໍ່? ໂອ້ ບ້ານແທ້ໆ ບ້ານເຮືອນພໍ່ເຮືອນແມ່ເດ້ ບໍ່ມີບໍ່? ແນວໃດເກາະ? ແຕ່ພໍ່ ແມ່ເສຍແລ້ວ. ອໍ ຍັງແຕ່ພໍ່ ແມ່ຕູ້ນະເສຍແລ້ວເນາະ. ເອົາ ສຽງຟ້າສຽງຝົນເດ້ພີ່ນ້ອງເອີຍ ສຽງຝົນຕົກມື້ນີ້ເນາະ. ຕົ້ນໝາກມ່ວງນີ້ກໍໝາກມ່ວງເຈົ້າບໍ່ອີ່ຫຼ້າ? ບໍ່ແມ່ນ ອ້າຍເນາະ ມັນຫຼົ່ນເຮົາກໍກິນເນາະ. ຕົ້ນໝາກພ້າວໄດ້ແມ່ນບໍ່? ບໍ່ແມ່ນ ອ້າຍ ສະພີ່ນ້ອງເອີຍເນາະ ບໍ່ມີຫຍັງເລີຍ ເຮືອນນ້ອງເພິ່ນມີແຕ່ເຮືອນໂຄໂລຢູ່ບັດນີ້ເນາະ. ເສື້ອຜ້າໜ້າແພເດ້ສະພີ່ນ້ອງເອີຍ ຂໍອະນຸຍາດເບິ່ງນີ້ເດີ. ມີສ່ຳນີ້ເນາະ ເສື້ອຜ້າໜ້າແພລາວກໍບໍ່ຫຼາຍພີ່ນ້ອງເອີຍ. ເຢັນເດ້ພີ່ນ້ອງເອີຍ ຍາມໜາວມັນກໍໜາວບໍ່ເວົ້າໄດ້ນີ້ເນາະ. ໄປອີ່ຫຼ້າ ອອກ ອັນພາລາວເວົ້າມາເບິ່ງພີ້ແດ່. ອັນບົງຈູໄຟເຈົ້າບໍ່ນີ້? ໂທ້ ອັນນີ້ບ່າວບຸນເພິ່ນຊື້ມາໃຫ້ເມື່ອກີ້ນີ້ເນາະ. ອັນນີ້ໝົງຈູໄຟ ເວລາເຈົ້າໜຶ້ງເຂົ້າໜຶ້ງນ້ຳກໍໜຶ້ງຢູ່ນີ້ບໍ່ລູກຫຼ້າ? ໂດຍ. ໂອ້ ມັນກໍມີປະຕູນັ້ນອອກອີກບໍ່ທາງນັ້ນ? ມີ. ແບບວ່າເຮົາເປີດຫັ້ນກໍໄດ້ເນາະ. ໂດຍ. ໂອ້ ຂໍອະນຸຍາດອັນຍ່າງໄປເບິ່ງໄດ້ບໍ່? ໄດ້ ໄດ້ເນາະ. ອຸ້ຍ ມັນບໍ່ຫັກບໍ່ນີ້ພີ່ນ້ອງ? ອຸ້ຍ ອຸ້ຍ ຊົງຊິຫັກແທ້ເນາະ. ຂໍອະນຸຍາດເດີ ເບິ່ງພັງນີ້ແດ່. ອັນນີ້ກໍຄອຍທາງທາງນີ້ກໍໄດ້ນີ້ພີ່ນ້ອງເອີຍ ສະລຸພີ້ເລີຍ ປຶບ ຖືກ ເຫັນບໍ່? ເວລານ້ອງເພິ່ນຢາກຄອຍທາງນີ້ເນາະ. ອັນນີ້ໝ່ອງເຮັດຢູ່ເຮັດກິນເນາະລູກຫຼານເນາະ. ໂດຍ. ເອີຍ ພີ່ນ້ອງ ເຮືອນເພິ່ນກໍແບບວ່າຊຸດໂຊມແຮງເນາະ. ທາງນັ້ນກໍສະລຸພຸ້ນກໍໄດ້ເນາະ. ເວລາເຮົາໂຫຼດໄປທາງນັ້ນ ໄວ້ສ່ອງຄົນເນາະ. ໄວ້ແນມຄົນ ຜູ້ຄົນມາ. ໂອ້ ນ້ຳກິນບໍ່ລະ? ນ້ຳກິນນ້ຳໃຊ້ບໍ່ນີ້? ໂດຍ ນ້ຳກິນ. ອັນນີ້ນ້ຳກິນນີ້ເນາະ. ໂດຍ. ອັນເຈົ້າເອົາມາແຕ່ໃສນ້ຳກິນລູກຫຼ້າ? ຕັກເອົານ້ຳ ນ້ຳສ້າງ ນ້ຳສ້າງ. ໂດຍ. ອໍ ໂດຍໆ ມາພີ້ ມາພີ້ ມານັ່ງຢູ່ພີ້ ມັນແຈ້ງແດ່ເນາະ. ອັນຢູ່ພຸ້ນຫັ້ນຢາກມືດເດ້ພີ່ນ້ອງເອີຍ. ເອົານັ່ງລົງ ນັ່ງລົງກ່ອນ. ເວລາເຈົ້າອາບນ້ຳອາບຫຍັງເດ້ຊະເນາະ ມີນ້ຳກອກບໍ່? ມີນ້ຳບໍ່? ນ້ຳກິນ. ໄປອາບນ້ຳຫ້ວຍ. ໂດຍ. ໂອ້ ພີ່ນ້ອງ ໄປອາບຢູ່ຫ້ວຍເອົາເນາະ ກາງຄ່ຳກາງຄືນມາເນາະ. ຕັກຫາບຂຶ້ນມາ ອັນນີ້ບໍ່ໄມ້ຄານເຈົ້າ? ໂດຍ. ໂອ້ ໂຕ ພີ່ນ້ອງເອີຍເນາະ. ອັນເບັດ ຄັນສົມມຸດວ່ານ້ຳຫ້ວຍນີ້ມັນເບິດໄດ້ເຮັດແນວໃດ? ມັນບົກບໍ່? ແຕ່ລະປີບົກຢູ່ບໍ່? ໂດຍ. ມັນໄຫຼຕະຫຼອດເລີຍບໍ່? ໂດຍ. ເຂົ້າຢູ່ເຂົ້າກິນເຈົ້າ ເຂົ້າສານເຂົ້າຫຍັງຍັງຫຼາຍບໍ່ລູກຫຼ້າ? ອໍ ຍັງສ່ຳນັ້ນ. ໃຊ່. ແລ້ວກະອັນນີ້ເພິ່ນເອົາໃຫ້ບໍ່? ໂດຍ. ຖ້າມັນເບິດ ອັນນີ້ ໂຈມມາເບິ່ງຢູ່ ໂຈມມາພີ້ເບິ່ງ ອັນເຂົ້າສານເຈົ້ານະ. ອັນຍັງເທົ່ານີ້ເນາະ ໃນຄອບຄົວເຈົ້າເນາະ. ໂອ້ ຍັງປະມານບໍ່ຮອດ 20 ໂລຊ້ຳພີ່ນ້ອງເອີຍ ປະມານອັນ 10 ໂລເນາະ. ຖ້າມັນເບິດນີ້ຊິໄປເຮັດແນວໃດລູກຫຼ້າບາດນີ້? ໄປຂໍທາງເຮືອນນີ້. ໄປຂໍ? ໂດຍ. ອໍ ໄປຂໍຢູ່ໃສແມ່? ອໍ ໄປຫາຂໍຕາມບ້ານເພິ່ນນີ້ບໍ່? ຂໍນຳເຮືອນພີ່ນ້ອງເນາະ. ເອົາ ອັນອີ່ຫຼ້າບໍ່ມີນາເຮັດບໍ່? ບໍ່ມີ. ບໍ່ມີ. ໂດຍ. ໄຮ່ເດ້ ມີບໍ່ໄຮ່ ເຮັດໄຮ່ເຮັດ? ບໍ່ມີ. ບໍ່ມີຄືກັນ. ໂອ້ຍ ພີ່ນ້ອງເນາະ ເຮັດຈັ່ງໃດລະບາດນີ້ ພີ່ນ້ອງ ເຂົ້າກໍຊິເບິດກິນ ຖ້າມັນເບິດນີ້ກໍໄປຫາຂໍໄດ້ນີ້ເນາະ. ເອີຍ ອັນຊ່ຳນີ້ນີ້ກິນໄດ້ຈັກມື້ລູກຫຼ້າ? ກິນໄດ້ຈັກມື້? ສອງມື້. ເພາະວ່າມັນຫຼາຍຄົນເນາະ. ອ້າຍສາມ ນ້ອງສອງ ພີ່ນ້ອງເອີຍ. ແລ້ວກະແມ່ຜູ້ໜຶ່ງ ຢູ່ນຳກັນເບິດເລີຍ. ຄ່ຳມາເລີຍ ໜຶ້ງເຂົ້າ ມັນບໍ່ມື້ສອງຫວດພຸ້ນບໍ່ນີ້? ປະມານສອງມື້ເບິດ ອັນນີ້ພີ່ນ້ອງເນາະ ປະມານ ເທົ່າໃດລະ ອັນເຂົ້າກະສອບໃຫຍ່ໆ ແບບວ່າເຕັມກະສອບເຂົ້າສານນີ້ ເຄິ່ງ ຄີຍໄດ້ບໍ່? ເຄີຍມີຢູ່ບໍ່? ມີ. ເຄີຍມີຢູ່ເນາະ ແຕ່ເບິດແລ້ວເນາະ. ແມ່ເວົ້າພາສາລາວໄດ້ບໍ່? ເວົ້າພາສາລາວໄດ້ບໍ່? ກໍບໍ່ເປັນ. ມີແຕ່ບໍ່ຮູ້ເນາະ. ໂອ້ຍ ທ່ານເຂົ້າໃຈຢູ່ ແຕ່ເວົ້າບໍ່ໄດ້ເນາະ. ເອີຍ ພີ່ນ້ອງເອີຍເນາະ ຫາຢູ່ຫາກິນ ກິນເຊົ້າຫາເຊົ້າກິນຄ່ຳເນາະ ຫາເຊົ້າກິນເຊົ້າ ຫາແລງກິນແລງນີ້ແຫຼະ ພີ່ນ້ອງເອີຍ ແຕ່ມື້ນີ້ເນາະ. ອີນາງ ອັນເຈົ້າເຂົ້າໂຮງຮ່ຳໂຮງຮຽນຢູ່ບໍ່? ຢູ່ ປໍໃດ? ປໍ 3. ປໍ 3. ໂອ້ຍ ທຸກມື້ນີ້ກໍເຂົ້າຢູ່ບໍ່? ບໍ່ ໄປຫາໜໍ່ໄມ້. ໄປຫາໜໍ່ໄມ້ມາແລກເຂົ້າເນາະ ຫາຢູ່ຫາກິນແລ້ວກໍຢ່າແລ້ວ. ຈັກເດືອນແລ້ວ ຢ່າຈັກປີແລ້ວ? 2 ປີ. ບໍ່ໄດ້ຮຽນເລີຍບັດນີ້. ນ້ອງເຈົ້າໄດ້ຮຽນບໍ່? ນ້ອງ ມີຄົນຮຽນບໍ່? ອອກແລ້ວ. ອອກເບິດແລ້ວ. ຕາຍຄັກບາດ ໝູ່ຄົນຮ່ຳຄົນຮຽນຈັກຄົນພີ່ນ້ອງເອີຍເນາະ. ຊິວ່າຈັ່ງໃດບາດນີ້ພີ່ນ້ອງເອີຍ ຈັກຄຳຊິວ່າວ່າຈັ່ງໃດເນາະ. ຊົນຟ້າຊົນຝົນຢູ່ເຮືອນນ້ອງເພິ່ນກ່ອນມື້ນີ້ພີ່ນ້ອງເອີຍເນາະ ກະທັກຖາມທີ່ໄປທີ່ມາຂອງນ້ອງເພິ່ນໃຫ້ພໍ່ແມ່ພີ່ນ້ອງຮັບຮູ້ນຳກັນເນາະ ເນາະ ອີຫຼ້າເນາະ. ເອີຍ ແລ້ວຊິເຮັດແນວໃດກິນມື້ແລງອັນນີ້? ຕົ້ມ. ຕົ້ມ ຈ້ຳແຈ່ວ. ຕ້ອງພີ່ນ້ອງເນາະ ນີ້ໜໍ່ໄມ້ ມັນຫຼາຍຄົນຫາເນາະ ບໍ່ຄ່ອຍມີເນາະ. ປຶບ ເອັດ ໂອ້ຍ ຝົນຕົກດິນເດ້ມື້ນີ້ພີ່ນ້ອງເອີຍເນາະ. ເຮັດຈັ່ງໃດລະບາດນີ້ ຊິລົງກໍລົງບໍ່ໄດ້ ຊິໄປເອົາຫຍັງໃຫ້ເພິ່ນກໍບໍ່ໄດ້ ບາດນີ້ຢູ່ໃນລົດພຸ້ນພີ່ນ້ອງເອີຍເນາະ. ແຕ່ລະມື້ເຮັດວຽກເຮັດງານຫຍັງແມ່ເຈົ້າ? ມີວຽກເຮັດບໍ່? ເຮັດ ອາທີເຈາະປວກ ເຈາະ ອາທີປວກກະໄທ. ເພິ່ນວ່າແນວໃດ? ຈັກວ່າ ລາວວ່າຫຍັງເກາະ? ແຕ່ລະມື້ລາວເຮັດວຽກຫຍັງ? ງານຈີນ. ງານຈີນ. ໄດ້ມື້ເທົ່າໃດ? ໄດ້ມື້ເທົ່າໃດເຮັດວຽກ? 50. ມື້ 50 ເນາະ. ໂອ້ ມື້ໃດບໍ່ໄດ້ໄປກໍບໍ່ໄດ້ເນາະ. ໄປບໍ່ໄດ້ ງານໃນເປົາເຈາະປວກ ເຈາະມະນັງປວກ. ເອີຍ ບໍ່ເຂົ້າໃຈເດ້ພີ່ນ້ອງເອີຍ ວ່າຈັ່ງກັນມຶນຕຶບເນາະ. ກະດັ່ງຕະດັ່ງໄດ້ ຂ້ອຍກໍໄດ້ພີ່ນ້ອງ ບໍ່ຈັກເນາະ. ເອີຍ ບັດລາວເວົ້າພາສາລາວມາ ບັດມຶນ ຂ້ອຍກໍໄດ້ບາດນີ້ ໄປຕໍ່ບໍ່ໄດ້ແລ້ວຂ້ອຍກໍເນາະ. ໂອ້ຍ ພີ່ນ້ອງເອີຍ. ງົວຢູ່ຕະລ່າງ ງົວເຈົ້າບໍ່? ບໍ່ແມ່ນ. ໄກ່ມີບໍ່ ໄກ່? ໄກ່ໂຕໜຶ່ງ. ໄກ່ໂຕໜຶ່ງ. ໂອ້ຍ ພີ່ນ້ອງເອີຍເນາະ ສະແດງວ່າເຮືອນຊານເຈົ້າບໍ່ມີເລີຍເນາະ ບໍ່ມີງົວ ບໍ່ມີຫຍັງເລີຍ. ເອົາ ພີ່ນ້ອງເອີຍເນາະ ກະມື້ນີ້ມາທຳຄວາມຮູ້ຈັກກັບນ້ອງນ້ອຍລາລາເນາະ ຊື່ເພິ່ນເນາະ. ແລະ ອັນອ້າຍນ້ອງເຈົ້າຊື່ແນວໃດແດ່ແຕ່ລະຄົນ? ນ້ອງເຈົ້າຊື່ແນວໃດ? ຊື່ໂດລາ ຊື່ໂດລາ. ໂດນດາ. ໂດລາ. ໂດລາ. ໂດດາ ໂດລາ. ແລ້ວກໍມີຫຍັງອີກ? ນາ. ນາ. ຄະນາ. ຄະນາ. ອ້າຍເຈົ້າໄດ້ຊື່ຈັ່ງໃດ? ຊື່ຈືດ. ຈືດ. ອາເຈີຍ. ອາເຈີຍ. ໂອ້ ໂດຍ ໂດຍ ໂດຍ. ເອົາເນາະ ມີໂອກາດ ຖ້າມາພົບໜ້າພົບຕາກັນແລ້ວຈັ່ງຊິແນະນຳກັນໃໝ່ເນາະ. ອັນນີ້ພໍ້ແຕ່ນ້ອງເພິ່ນກັບແມ່ພີ່ນ້ອງເອີຍເນາະ. ຫາກັນມາແຕ່ຫາໜໍ່ໄມ້ ພໍໄດ້ກິນແລງມື້ແລງເນາະ. ຈຸຟືນຈຸໄຟ ຟືນເດ ເອົາມາແຕ່ໃສຊະລູກຫຼ້າ ຟືນບາດນີ້ ຄືບໍ່ເຫັນຟືນເລີຍເຮືອນເຈົ້າເນາະ. ຊິເອົາຟືນມາແຕ່ໃສຈຸ ຝົນຕົກແລ້ວບາດນີ້. ຫາເອົາຢູ່ຫຼັງບ້ານພຸ້ນ. ນີ້ພີ່ນ້ອງເອີຍ ເພິ່ນກຳລັງ ຊິຈຸຟືນດັງໄຟແລ້ວບາດນີ້ເນາະ. ເຮັດຈັ່ງໃດຊິຈຸໄດ້ຢູ່ບໍ່? ໄຟກະ ຝົນກະຕົກຊ້ຳບາດນີ້ພີ່ນ້ອງເອີຍ. ເອົ້າ ມື້ນີ້ລະບ່າວມີໝີ່ຢູ່ໃນລົດເດີ ໝີ່ກັບຂະໜົມລົງໄປເອົາເດີເນາະ. ເຮັດຈັ່ງໃດບາດນີ້ ມີຄັນຈ້ອງບໍ່? ມີບໍ່? ຄັນຈ້ອງກັ້ງມີບໍ່? ບໍ່ມີ ບໍ່ມີ. ຕາຍຄັກບາດນີ້ພີ່ນ້ອງເອີຍ. ຄັນຈ້ອງຊິໄປເອົາຂອງກໍບໍ່ໄດ້ບາດນີ້ ເຮັດຈັ່ງໃດເນາະ? ດຽວລະບ່າວຊິເອົາໝີ່ໃຫ້ກັບອັນຂະໜົມເດີ ເອົາໄວ້ສູ່ກັນກິນມື້ແລງເນາະ. ມື້ໜ້າມື້ໃນລະບ່າວຊິເຂົ້າມາຫາເຈົ້າໃໝ່ອີກເດີເນາະ. ນ້ອງດາດາອາຍຸ 13 ປີເນາະ. ໂອ້ຍ ພີ່ນ້ອງເອີຍ 13 ປີ ໂຕນ້ອຍໆເນາະ. ມີແຕ່ອີ່ຫຼ້າຜູ້ນີ້ບໍ່ໄປຫາວຽກຫາແນວກິນແຕ່ລະມື້? ຜູ້ອື່ນເດ້ ຜູ້ອ້າຍຜູ້ຫຍັງເດ້ ບໍ່ໄດ້ໄປຫາບໍ່? ໄປຫາແດ່. ໄປຫາຄືກັນເນາະ. ເອົາ ພີ່ນ້ອງເອີຍເນາະ ຄົນຜິວແທນ ສິວເຂັ້ມເດີນ້ອງເພິ່ນມື້ນີ້. ເອົາເນາະ ໄປໃສຫຼ້າ ລົງມາຕາລ່າງນຳກັນບາດນີ້ເນາະ. ລົງມາຕາລ່າງພີ້ ຢ້ານແຕ່ໄມ້ແຫຼະພີ່ນ້ອງເອີຍ ເສຍບາດນີ້ເນາະ. ເຮັດຈັ່ງໃດ? ແປັບໜຶ່ງ. ໄປພີ່ນ້ອງເອີຍ ລົງໄປເອົາເຂົ້າຂອງໃຫ້ນ້ອງເພິ່ນນຳກັນເນາະ. ຮຶບ ໂອ້ຍ ບັນໄດລາວກະ ຮຶບ ມາ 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 ອີ່ຫຼ້າ ມາ. ຜູ້ໝູ່ເພິ່ນພີ່ນ້ອງເອີຍ ທາງນັ້ນນັ່ງຊົນຕາລ່າງເຮືອນເນາະ ເຕັມປຶ້ງຢູ່. ຝົນຕົກພີ່ນ້ອງເອີຍ. ໄປ ມາ. ໂທ້ ອັນນີ້ບໍ່ແມ່ນຕົ້ນມະມ່ວງເຈົ້າ ບໍ່ແມ່ນເນາະ? ມະມ່ວງເພິ່ນ ໝາກພ້າວກັບໝາກພ້າວເພິ່ນ. ສະຫຼຸບແລ້ວມີແຕ່ມຸງເຮືອນຫັ້ນ ເຮືອນອັນຂອງເຈົ້າເນາະ. ເອີຍ ພີ່ນ້ອງເອີຍ ໂອ້ຍ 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 ເອົາຄັນຈ້ອງກ່ອນພີ່ນ້ອງເອີຍເນາະ. ມາພີ່ນ້ອງ ຂໍອະນຸຍາດໃສ່ຄັນຈ້ອງກ່ອນບາດທີນີ້ພີ່ນ້ອງເອີຍ. ຈັ່ງໃດ? ໂທ້ ໜາວເນາະ ໜາວບໍ່ອີ່ຫຼ້າ? ເອົາ ຟ້າວໆ ຊະພີ່ນ້ອງເອີຍເນາະ. ເອົາໃຫ້ເຈົ້າແກັດໜຶ່ງເລີຍເດີອີ່ຫຼ້າເດີ. ເອົາໄວ້ກິນເດີ ເອົາໄວ້ກິນມື້ແລງ. ເອົາ ອຸ້ມເອົາ ອຸ້ມເອົາ. ແລ້ວກະເບິ່ງຂະໜົມ. ໂອ້ຍ ພີ່ນ້ອງເອີຍ ສົ້ງເສື້ອປຽກເບິດແລ້ວທາງນີ້. ຮຶບ ເອົາ ນີ້ຂະໜົມເດີລູກຫຼ້າເດີ ເອົາເມືອສູ່ນ້ອງກິນມື້ແລງເດີເນາະ. ເນາະ ເອົາ ເປັນຄົນຮູ້ຜູ້ດີເດີເນາະ ສູ້ຕໍ່ໄປນີ້ລະ. ມື້ໜ້າມື້ໃນລະບ່າວຊິເຂົ້າມາຫາເຈົ້າໃໝ່ເດີ. ໂດຍ ພີ່ນ້ອງເອີຍເນາະ. ໄປ ບັດນີ້ຂຶ້ນເທິງເຮືອນ. ດຽວບໍ່ສະບາຍເດ້ເນາະ. ໄປ ມື້ໜ້າຊິມາຢ້ຽມໃໝ່ເດີລູກຫຼ້າເດີ. ໄປ ຂຶ້ນໄວ ຂຶ້ນໄວ ຍ່າງໄວໆ. ໂຕນ້ອຍໆ ອາຍຸ 13 ປີເດ້ພີ່ນ້ອງເອີຍເນາະ. ກະເປັນນ້ອງທີ່ວ່າສູ້ຊີວິດ ເຮັດທຸກສິ່ງທຸກຢ່າງເພື່ອຄອບຄົວເນາະ. ນ້ອງເພິ່ນກະຖືວ່າເປັນເສົາຫຼັກກະບໍ່ແມ່ນພີ່ນ້ອງເອີຍ ໄປຫາຢູ່ຫາກິນແຕ່ລະມື້ເນາະ. ເຂົ້າຍັງໜ້ອຍດຽວພີ່ນ້ອງເອີຍ ຖ້າເບິດຫັ້ນແລ້ວກະຊິໄປຫາຂໍວ່າຊັ້ນເນາະ ເພາະວ່າໄຮ່ກະບໍ່ມີ ນາກະບໍ່ມີເນາະ ມີແຕ່ຫາແນວແລກແນວປ່ຽນ ຫາເຂົ້າປ໋ອງເຂົ້າໂຫຼວ່າຊັ້ນຊະພີ່ນ້ອງເອີຍເນາະ. ກະຖືວ່າເປັນໜຶ່ງຄອບຄົວທີ່ຂັດສົນພີ່ນ້ອງເອີຍ ນ້ອງເພິ່ນກະໄດ້ເນາະ. ເອົາ ຖ້າ FC ຜູ້ໃຫຍ່ໃຈດີເນາະ ຢາກຊົດຢາກຊ່ວຍນ້ອງເພິ່ນແບບໃດເນາະ ກະຍິນດີພີ່ນ້ອງເອີຍເນາະ. ບ່າວຈັນຍິນດີເປັນສະພານບຸນໃຫ້ໝົດເນາະພີ່ນ້ອງເນາະ. ກະຢາກສະໜັບສະໜູນນ້ອງເພິ່ນໃຫ້ມີຊີວິດທີ່ດີຂຶ້ນ ກະຍິນດີເດີພີ່ນ້ອງເດີເນາະ. ເອົາ ມື້ນີ້ຂອບອົກຂອບໃຈ ຂອບບຸນຂອບຄຸນເດີເນາະ ທີ່ເຂົ້າຮັບເຂົ້າຊົມທ່າມກາງສາຍຝົນພີ່ນ້ອງເອີຍ ມື້ນີ້ກະໄດ້ເນາະ. ຈັ່ງໃດກະຕິດຕາມເບິ່ງໃໝ່ຄລິບໜ້າແລ້ວກັນເນາະ. ຄລິບນີ້ໄປກ່ອນພີ່ນ້ອງເອີຍ. ໂອ້ຍ ຜູ້ ຊົນຝົນລູສະຫຼອຍຢູ່ພີ່ນ້ອງເອີຍ. ບ້ານອາດອນເດີພີ່ນ້ອງເດີ ເມືອງເຊໂປນ ແຂວງສະຫວັນນະເຂດເນາະ. ໄປພີ່ນ້ອງ ມື້ນີ້ສະບາຍດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ເນາະພີ່ນ້ອງເນາະ. ຂອບອົກຂອບໃຈຫຼາຍໆເດີ ຢູ່ດີມີແຮງ. ໄປພີ່ນ້ອງ.